ສະບາຍດີທຸກຄົນເນາະ, ມື້ນີ້ບ່າວອຶ່ງເຂີຍຜູ້ໄທກໍຊິໄດ້ອອກມາຫຼິ້ນນຳລຸງກັບປ້າເນາະ, ເພາະວ່າປ້າກັບລຸງໄປຢູ່ສະຫະລັດອາເມລິກາຫຼາຍປີເນາະ, ຫຼັງຈາກກັບມາບ້ານ ໄດ້ຍິນວ່າມາເຂົ້າໄຟໂຊລາເຊວເບິດແສນກວ່າບາດເນາະພີ່ນ້ອງ. ໂອ້ຍ ພີ່ນ້ອງ ມີຫຍັງແດ່ເນາະພີ່ນ້ອງ, ຄືເບິດຫຼາຍແທ້ເນາະພີ່ນ້ອງ. ໄປ ໄປຕິດຕາມຮັບຊົມນຳກັນວ່າເຂົ້າໄຟໂຊລາເຊວຄືແພງແທ້. ໄປພີ່ນ້ອງ ໄປເບິ່ງນຳກັນ. ນອນບໍ່ນີ້? ປາ ໝາກມ່ວງບໍ່ນະ? ເອີ ໝາກໃຫຍ່ແທ້. ປາ ເຮັດເຖີເລີຢູ່ເນຍ. ໂອ້ຍ ພັນຫຍັງເນຍ? ພັນແອັບເປິ້ນ. ເອີ ໝາກໃຫຍ່. ໂອ້ຍ ລຸກບໍ່ໄດ້ ລົ້ມ. ອ້າວ ລົ້ມ ຍ່າງກໍບໍ່ໄດ້. ເຈົ້າອັນໃດ? ເອີ ນີ້ເດ້ ຂາໄຂ່ຍ່າງບໍ່ໄດ້. ອໍ ໄປລົ້ມຢູ່ໃສນະ? ລົ້ມຢູ່ນີ້ ແຖວນີ້ລະ. ລົ້ມເມື່ອໃດ? ລົ້ມວານນີ້ ມື້ຊືນ. ແຕ່ມື້ຊືນ ຢືນກໍບໍ່ໄດ້. ບໍ່ລຸງ ອັນແຜງໂຊລາເຊວນີ້ ເຂົາມາໃສ່ໃຫ້ເຈົ້ານີ້ມີຈັກແຜງ? ຫົກແຜງບໍ? ໂຕນີ້ສອງ. ໂຕໃດສອງ? ໂຕເຂົາໃສ່ອັນ ໂຕປ້ຳນ້ຳສາມ. ໂອ້ ຫ້າເນາະ. ເຂົາລວມກັນເບິດບໍ່? ເຂົາໃສ່ນຳກັນເບິດບໍ່? ເອີ ຫຼືວ່າໃສ່ໃຜໃສ່ມັນ? ເຂົາເຈົ້າບໍ່ມີປ້ຳນ້ຳ ເຈົ້າກໍເອົາສອງ. ເອີ ເຂົາເຈົ້າຈະໃສ່ປ້ຳນ້ຳ ເຈົ້າກໍສາມ. ສາມສະເພາະປ້ຳນ້ຳ ປ້ຳນ້ຳເຈົ້າກໍ ຄັນວ່າ 2 ອິນ ມັນກໍ 750 ວັດແມ່ນບໍ່? ປ້ຳນ້ຳ 20 ແມັດ 30 ແມັດ ຄວາມເລິກຂອງນ້ຳ ຄັນນ້ຳບໍ່ເລິກກໍບໍ່ຮອດພຸ້ນ. ອີງຕາມນ້ຳເລິກ ນ້ຳບໍ່ເລິກ. ອັນນີ້ສະເພາະໄດ້ນ້ຳນີ້ສາມແຜງບໍ? ສາມແຜງ 750 ວັດ ສະເພາະປ້ຳນ້ຳ 750 ວັດມັນກິນແມ່ນບໍ່? ອັນນັ້ນແຜງອັນເຈົ້ານີ້ 300 300 ກໍ 60 ແມ່ນບໍ່? 300 ກໍ 600 ແມ່ນບໍ່? 600 ມັນຍັງບໍ່ພໍແມ່ນບໍ່? ມັນ 750 ວັດ ເຈົ້າຕ້ອງເພີ່ມສາມແຜ່ນ ສາມ ສາມ ເກົ້າ ເປັນ 1000 ວັດແລ້ວ. ອັນ 750 ມັນຍັງເຫຼືອຢູ່ ພໍດີແມ່ນບໍ່? ມັນກໍພໍດີ. ອັນນີ້ເຮົາກໍໄລ່ໃສ່ປ້ຳ. ໂຕສະເພາະສອງແຜງນະ ໃສ່ຢູ່ໃນເຮືອນ ບໍ່? ສອງແຜງໃສ່ໃນເຮືອນນັ້ນ. ໂອ້ 1,000 2,000 ແລ້ວ. ໄດ້ຄືກັນຕົວນັ້ນ ເຈົ້າອັນນັ້ນ. ອັນນີ້ຊິເຂົ້າແສນ ບໍ່ໄດ້ຂ້ອຍໃສ່ ເຂົ້າ ແສນແຫຼະ. ພໍດີ ພໍດີ ພໍດີແສນບາດ ບໍ່? ແສນລະສອງໜ່ວຍ ສອງເປົ້າ ສອງເປົ້າ ແສນໜຶ່ງ ພໍດີແສນບາດ ແສນປາຍພຸ້ນແຫຼະ. ບໍ່ໄດ້ອັນຖືກໆເດີ. ສະເພາະແຕ່ໃສ່ອັນແຜງໂຊລາເຊວ ອັນເບິດຫ້າແຜງນີ້ບໍ? ຕົກພໍດີແສນກວ່າບາດພຸ້ນ. ໂອ້ ແສນປາຍພຸ້ນນະ ບໍ່ແມ່ນແສນອັນນັ້ນ ແສນ ບໍ່ເຂົ້າ ໄປຈຳເຂົ້າໄຟຟ້າ. ເອີ ກວ່າ ໃຊ້ໄຟຟ້າດີກວ່າ. ເອີ ໃຊ້ໄຟຟ້າດີກວ່າ ຄັນແມ່ນວ່ານັ້ນ. ມັນກໍ ມັນມີໄຟຟ້າເຂົ້າບໍ່ ເຂົ້າ ຮະ? ເຂົາມັນມີໄຟຟ້າເຂົ້າບໍ່? ມັນກໍມີຢູ່ໄຟຟ້າ ຫຼັກໄຟຟ້າເຂົາ ພວກເສຍບໍ່ເຮຍເຂົາກໍເຂົ້າໄປຕາມຄືເສັ້ນມາໃນນີ້ແຫຼະ. ເອີຍ ແຕ່ວ່າເຮົາ ເຮົາບໍ່ໄດ້ເສຍ ທາງທີ່ດີເຮົາວ່າເຂົ້າໄຟຟ້າດີກວ່າເນາະ. ເຂົ້າໄຟຟ້າມັນໄດ້ເສຍເງິນ. ເຂົ້າໄຟຟ້າດີກວ່າ. ເຂົ້າໄຟຟ້າມັນຈັ່ງໄດ້ໃຊ້ ອັນ ຕູ້ຢອກຕູ້ເຢັນ. ສະເພາະກັບເຮືອນເຂົ້າໄຟຟ້າ ສະເພາະປ້ຳນ້ຳຈະເອົາຕົວນັ້ນ. ແຕ່ມັນຈະປະຢັດນ້ຳປະຢັດໄຟເຈົ້າ. ຖ້າເຮົາປ້ຳນ້ຳ ເຮົາຕ້ອງເອົາຄືເຈົ້າເອົານີ້ເນາະ ໂຊລາເຊວ ໂຊລາເຊວ. ຢູ່ທາງປ້ຳ ຢູ່ທາງປ້ຳ ປ້ຳເບິດມື້ເບິດເວັນກໍບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນ. ສາມແຜງ. ໄຟຍັງວ່າເຮົາໃຊ້ ບໍ່ ມັນກໍບໍ່ໄດ້ມີໝໍ້ຍົກໝໍ້ຫຍັງບໍ ບໍ່ໄດ້ ມີແຕ່ແຜງນີ້ຊິໄດ້ຂຶ້ນໂລດ. ແຜງກັບໝໍ້ນັ້ນມັນເອງ. ເອີ ໝໍ້ມັນບໍ່ໃນເສົານະ. ເອີ ກໍບໍ່ແມ່ນໝໍ້ມັນດອກ ບ່ອນສະວິດສະວັດ. ເອີ ມັນຕໍ່ງ່າຍດອກ. ດຽວມາເບິ່ງ. ສາມແຜງ ສະເພາະໃຊ້ແຕ່ໄດ້ນ້ຳສາມແຜງ ບໍ່ໄດ້ລວມເຖິງໄຟເຮືອນ ແຍກຕ່າງຫາກ. ເອີ ນີ້ເນາະ ເອີ ມັນເປັນອັນນັ້ນເນາະ ເຂົາເອີ້ນຫຍັງວະ? ເຕົ້າອັນນີ້ ເຕົ້າອັນນີ້ມັນກະແມ່ນແຫຼະເນາະ ໂຕມັນພາປ້ຳຂຶ້ນນ້ຳນະລຸງ. ເຕົ້າອັນນີ້ກະແມ່ນບໍ? ໂຕສີອັນຟ້າໆນີ້ແມ່ນບໍ? ເອີ ເຈົ້າລະຊື້ ມັນລາຄາສູງຫຼາຍ ເຈົ້າກໍຕ້ອງໄດ້ຊື້ ເຈົ້າກໍໃສ່ແນວກັນຟ້າຜ່າ. ເອີ ຟ້າຜ່າໄປຢູ່ໃສ ມັນບໍ່ຕົກເລີຍ. ເອີ ນີ້ນະ ຕົວດຽວຫັ້ນນະ ຕົວແດງນີ້ນະ. ຕົວນີ້ບໍ? ເຮົາງັບຂຶ້ນ ມັນ ຕົວນີ້ກັນຟ້າຜ່າ. ຕົວນີ້ກັນຟ້າຜ່າ. ນີ້ ວ່າເຮົາງັບຂຶ້ນ ມັນຄືມີຈີລີຢູ່ຈ້ະ. ມັນເຕັມແລ້ວຕິ. ຮະ? ມັນບໍ່ມີແດດບໍ? ບໍ? ມັນບໍ່ມີແດດ. ນີ້ໄຟມັນກໍຂຶ້ນ. ເອີ 99 ມັນຍັງໂຕອັນຄວາມອັນນັ້ນມັນບໍ່ນີ້ ກະແສມັນບໍ່? ແຕ່ເຮົາຊິໄດ້ ເຮົາຕ້ອງໃຊ້ໂຕນີ້. ອັນເປີດໂຕນີ້. ບໍ່ກ່ຽວຕິກັບໂຕອັນໝໍ້ແປງຢູ່ໂຕເທິງເຮືອນ. ເອີ ອັນນັ້ນສຳລັບໄຟຟ້າເຮົາໃຊ້ ໄຟເຮືອນ. ໄຟເຮືອນ. ເອີ ໝໍ້ນີ້ບໍ່ຕ້ອງມີໝໍ້ໄຟໝໍ້ຫຍັງ. ບໍ່ແລ້ວ. ເຕັມແລ້ວ ນີ້ດັງໜືດ. ປ້ຳນ້ຳເຮົາເຕັມແລ້ວ ເຮົາປ້ຳບາງແລງ. ມັນອ່າງຕົວເທິງເຕັມ. ອ່າງເທິງເຕັມ. ປ້ຳບາງຢ່າງເດ້ ອັນນີ້ເຕັມແລ້ວ. ອັນນີ້ກັນຟ້າຜ່ານີ້. ສອງອັນເຮົາໃຊ້. ອັນນີ້ສະວິດມັນຈະຊື້ ອັນນີ້ຄອນໂທລມັນຢູ່ໃນນີ້. ເທົ່ານັ້ນ. ໂຕນີ້ເນາະ. ໂຕນີ້ ອັນໂຕນີ້. ເອີ ໂຕນີ້ແຜງກະສາມແຜງ. ອັນສາມແຜງ. ເອີ ຢູ່ເທິງພຸ້ນ ເທິງອັນຂໍ້ໄກ່. ແຜງຈັກວັດລຸງ? 350. 350 ວັດ. ເອີ ສາມແຜງ ຄັກກະເລີຍ. ວັດສ່ຳກັນ ສ່ຳກັນ ສອງແຜງເປັນຫ້າແຜງ. ຫ້າແຜງ. ເອີ ໃສ່ຕູ້ເຢັນຕູ້ຫຍັງກໍສາມແຜງ. ຖ້າໃສ່ຕູ້ເຢັນອີກເພີ່ມອີກແຜງ. ເພີ່ມອີກແຜງ. ເພີ່ມແຕ່ແຜງມັນບໍ່? ເພີ່ມແຕ່ແຜງມັນ. ຢູ່ເທິງກໍບໍ່ໄດ້ເພີ່ມບໍ່? ບໍ່ແຫຼະ. ເພີ່ມແຕ່ແຜງມັນ ເພາະວ່າໃຫ້ມັນສາດໄວໆເດ້. ຄັນວ່າເຂົາຊິເອົາປ້ຳນ້ຳ ເຂົາໃສ່ລໍ້ກໍໄດ້ ລໍ້ສຸກ. ໃສ່ປ້ຳນ້ຳນັ້ນ ເຂົາເອົາແຜງມັນນັ້ນໃສ່ລໍ້ ເຫັນບໍ່ ຄົນໄທເຂົາເຮັດ? ເຫັນ. ມັນຂຶ້ນໄປເບິ່ງແຕ່ເທິງ ໃສ່ລໍ້ໄປອັນນັ້ນ. ເຫັນຄົນໄທເຂົາໃສ່ລໍ້ ເຂົາເອົາໄປຕາກແດດໂລດ. ເອົາໄປຕາກແດດ. ໂຕນີ້ເປັນໂຕໝໍ້ເກັບໄຟ ໄຟເຮືອນເນາະນີ້. ໝໍ້ໄຟ ໝໍ້ໄຟຄັກອີ່ຫຼີນີ້ນະ. ສອງໝໍ້ ສອງໝໍ້ນີ້ບໍ່? ສອງໝໍ້ໃຫຍ່. ມັນເປັນໝໍ້ແຫ້ງແລ້ວເນາະລຸງ. ໝໍ້ແຫ້ງເດ້ນີ້ເນາະ. ວ້າວ ອຸປະກອນອິນເວີເຕີ ແມ່ 3,500 ວັດ. ຄັກອີ່ຫຼີເນາະ. ເຮົາໃສ່ລະບົບ 42 ໂວນ. ລະບົບ 42 ຕະກີ້ເຮົາໃສ່ 12 ແລ້ວລະບົບ 24 24 ດຽວນີ້. ຕະກີ້ 12 ຕະກີ້ເຮົາມີຖ່ານດຽວເດ້. ມີໝໍ້ນີ້ດຽວ. ບັດນີ້ເອົາມາໃສ່ເພີ່ມອີກບໍ່? ເພີ່ມເປັນລະບົບ 24 24 ລະບົບ 24 ໂວນ. ລະບົບ 24 ໂວນ ເຮົາກໍມີແຕ່ປ່ຽນອິນເວີເຕີ ຕະກີ້ເຮົາໃສ່ 12 ໂວນບໍ່? ມັນນ້ອຍ ມັນນ້ອຍ ມັນໃສ່ຕູ້ເຢັນບໍ່ໄດ້ຕະກີ້. ມັນບໍ່ແຮງ ບັດເຮົາປ່ຽນອັນນີ້ໃສ່ລະບົບ 24 ໂວນບໍ່ໄດ້ດຽວນີ້. ລະບົບ 24 ລະບົບ 24 ໂຕນີ້ບໍ່ໄດ້ປ່ຽນ ປ່ຽນແຕ່ໂຕນີ້ ປ່ຽນແຕ່ໂຕນັ້ນ. ແລ້ວກໍເຮົາຄິດໃຫ້ເຮົາເພີ່ມຊີໂນທານເມີນີ້ໃສ່. ເພາະວ່າເວລາໄຟມັນຊັອດ ມັນເສຍທາງບ່ອນອື່ນນະ. ເຮົາໃຊ້ໄຟຟ້າເກີນທາງບ່ອນອື່ນ ໂຕນີ້ເພິ່ນຕັດກ່ອນປັບໂລດ. ໂຕມັນເປັນຕົວເລກນີ້ບໍ່? ຕັດປ້ອງກັນ ຕັດໂຕນີ້ເດ້ ປ້ອງກັນພວກນີ້ບໍ່ໃຫ້ມັນຊັອດ ບໍ່ໃຫ້ມັນຊັອດມັນໄໝ້. ມັນຊິໃຊ້ໄຟເກີນໄປທາງກະລາງ ແຕ່ພວກມັນມັດທາງກະລາງ ເຮົາໃຊ້ ຈັ່ງຊີ້ເຮົາເສຍໃສ່ໂດຣ ເຮົາໃສ່ເນໂຕຣ ເນເຈ ເຮົາໃສ່ໂຊລາຊາວັນ ໃສ່ວິງ ລາງຄົນກໍບໍ່ຈັກ. ມາສູບປັບເສີມ ກໍຊັອດເບິດແລ້ວ ເຂົາເຈົ້າບໍ່ໃຊ້ໂຕນີ້. ຖ້າວ່າມັນເກີນກຳລັງ ມັນກໍຕັດ ໂຕນີ້ຕັດປັບໂລດ. ຕັດປັບຂຶ້ນມາອີກ. ອັນນີ້ເຮົາຍັງໄດ້ເຮັດໃໝ່ ແບັດເຕີຣີມັນເສຍໜ້ອຍໜຶ່ງ ແຕ່ວ່າໃສ່ຕູ້ເຢັນບໍ່ໄດ້. ມັນຢາກເສື່ອມບໍ່? ມັນຢາກເສື່ອມໂຕນີ້ ໂຕນີ້ຢາກເສື່ອມ. ມັນເທົ່າໃດນີ້ນະ ແບັດເຕີຣີນີ້? ມັນຈະເຂົ້າໝື່ນບໍ່? ມັນຕິດກັນບໍ່? ບໍ່ເນາະ. ຄົນລະໜ່ວຍ. ຕົກຕໍ່ໝໍ້ລະໝື່ນ ສອງໝໍ້ກໍ 20,000 ເດ້. 20,000 ບາດ. ອໍ ຖືວ່າແພງອີ່ຫຼີຊະ. 200 ໂຕນີ້ 200 ແອມ. ອັນພວກອັນໄດນ້ຳແມ່ນຫຍັງ ໂຕປ້ຳນ້ຳກໍເຂົາມາໃສ່ໃຫ້ລຽບຮ້ອຍເບິດບໍ່? ບໍ່ແລ້ວ. ຫຼືວ່າຄົນລະລາຄາກັບໂຕທີ່ວ່າແສນປາຍ ແສນກວ່າບາດ? ລາຄາລະບໍ່ ແຕ່ກ່ອນນ້ຳເຂົາກໍເຈາະໃຫ້ ແຕ່ນ້ຳເນາະ. ມີແຕ່ເຂົາເອົາປ້ຳເຂົາມາກັບທໍ່ເຂົາຢອດລົງໃຫ້. ອັນນັ້ນແລ້ວວ່າ ເວົ້າພື້ນມີແຕ່ປ້ຳ ມັນນະວ່າລວມເບິດເຖິງອັນນີ້ ພໍດີຕົກແສນປາຍ ແສນກວ່າບາດ ທັງປ້ຳທັງທໍ່ແລ້ວກໍເດັ່ງລົງ. ໄຕ້ ຈຳຊິໄຕ້ແນ່ເນາະ. ໄຕ້ ຈຳໄຕ້ໄຟນີ້ ຄັນເຮົາບໍ່ໃສ່ຕູ້ເຢັນ. ຕູ້ເຢັນກໍຈົນໄດ້ຖອດອອກບໍ່? ມັນບໍ່ພໍ. ມັນຫຍັງໃສ່ລຸງ ວິທະຍຸ. ໄຟ ຄັນແມ່ນກໍເອົາອັນນັ້ນມາເພີ່ມເນາະ ໝໍ້ ເອົາໝໍ້ໄຟກັບແຜງບໍມາເພີ່ມ ຄັນເຮົາຢາກໃສ່ຕູ້ເຢັນອີກນະ. ມັນຕ້ອງໃສ່ຖ່ານຕົວນີ້ ບໍ່ຄັກ. ຖ່ານອັນນັ້ນ ແບັດເຕີຣີນ້ຳນີ້ນະ. ແບັດເຕີຣີນ້ຳບໍ່ນີ້? ບໍ່ແມ່ນແບບແຫ້ງບໍ? ແບບແຫ້ງບໍ່ ເອົາແບບແຫ້ງມັນຈຶ່ງດີ. ຕົວແບບແຫ້ງຫັ້ນ. ອັນນີ້ແບບນ້ຳເນາະ. ແບບນ້ຳ ແບບນ້ຳມັນບໍ່ດີ. ໂອ້ ມັນກໍ ເຮົາວ່າແບບແຫ້ງ ມັນບໍ່ທົນຕົວແຫ້ງ ແຕ່ວ່າມີເຮົາຊິເພີ່ມນີ້ ມີແຕ່ວ່າເອົາຕົວແຫ້ງມາໃສ່. ຕົວແຫ້ງສອງໜ່ວຍ ແທນອີກໜ່ວຍໜຶ່ງກໍແມ່ນໃສ່ຕູ້ເຢັນໄດ້ເລີຍບາດນີ້. ມັນຊິເຂົ້າ 20,000. ອໍ ຊິເພີ່ມອີກ 20,000 ບໍ່ພາເຮັດ ມີເງິນ ກໍມາເພີ່ມໃສ່ອີກ ຍັງບໍ່ໄປບໍ່ມາ ເຂົາໄປພາໂລດໄດ໋ບາດນີ້. ແຕ່ບັດມີເງິນອີກ 10,000 20,000 ຈັ່ງຊິເຮັດ. ເຮັດຕັ້ງແຕ່ຕູ້ເຢັນບາດນີ້. ຄັນເຮົາສະເພາະເຮົາຢາກໄດ້ເອົາແຕ່ນ້ຳ ເຮົາກະໄດ້ແຕ່ນ້ຳດີກວ່າເນາະ. ນັ້ນໆໆ ໄຄກວ່າ. ຄັນອັນນັ້ນ ເຮົາໃຊ້ບໍ່ໄດ້ເບີດ. ຄັນວ່າເຈົ້າຢາກໄດ້ນ້ຳ ເຈົ້າກໍເອົາຕໍ່ໃສ່ເຮືອນເຈົ້າໄປ ສຸບໄຟຟ້າເອົາ. ກໍໄດ້ຄືກັນ ກໍໄດ້ຄືກັນ. ສຸບໄຟເຮືອນໄປ ເຂົາເຈົ້າບໍ່ຢາກໃຊ້ຮ່ວມກັນເດ້. ແຕ່ວ່າຄັນໄດ້ນ້ຳນັ້ນ ມັນເບິດມື້ເບິດເວັນ. ເອົາ ພີ່ນ້ອງ ກໍຖືວ່າເຮົາມາຊັກຖາມຂໍ້ມູນນຳລຸງທີ່ເພິ່ນໃຊ້ແຜງໂຊລາເຊວຢູ່ນາເນາະ ພີ່ນ້ອງເນາະ. ກໍຖືວ່າຫ້າແຜງ ແລະກໍເຖິງອຸປະກອນມັນທີ່ເຮົາຖ່າຍພີ່ນ້ອງເບິ່ງຫັ້ນແຫຼະ ລວມເບິດຕົກຢູ່ປະມານແສນກວ່າບາດພີ່ນ້ອງ. ກໍຖືວ່າແພງເດ້ພີ່ນ້ອງ ແສນກວ່າບາດນີ້ ໃສ່ຕູ້ເຢັນກໍບໍ່ໄດ້ພີ່ນ້ອງ. ໂອ້ ກໍຖືວ່າຢາກຫຼຸບພີ່ນ້ອງເນາະ. ເອົ້າ ເຈີກັນຄລິບໜ້າພີ່ນ້ອງ. ຄລິບນີ້ກໍຊິຈົບພຽງເທົ່ານີ້ແຫຼະພີ່ນ້ອງເອີຍ ເພາະວ່າມັນມີໝູ່ຢາກໃຊ້ໄຟໂຊລາເຊວ ກໍເລີຍມາຖາມຂໍ້ມູນນຳລຸງເນາະ ວ່າມັນໃຊ້ງານມີຫຍັງແດ່ເນາະພີ່ນ້ອງ. ກໍຖືວ່າບໍ່ຢາກປານໃດພີ່ນ້ອງ ເບິດເງິນແສນກວ່າບາດ. ເອົາ ພີ່ນ້ອງ ເຈີກັນຄລິບໜ້າ. ຄລິບນີ້ສຳບາຍດີພີ່ນ້ອງ.